ສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວເດີ້. ມື້ນີ້ພີ່ນ້ອງເອີຍ ບໍ່ຮູ້ວ່າທຸກຄົນນະຄິດຄືຂ້ອຍບໍ່ເນາະ ຄືວ່າສິ່ງສຳຄັນທຸກມື້ນີ້ ລອງຈາກຄອບຄົວນີ້ຄືອີ່ຫຍັງຂອງທຸກຄົນນະ ແຕ່ວ່າຂອງບ່າວກ້ອງຄືເງິນເນາະ. ບໍ່ຮູ້ວ່າຄົນອື່ນຄິດຄືກັນບໍ່ ແຕ່ວ່າບ່າວກ້ອງຄິດວ່າສິ່ງສຳຄັນລອງຈາກຄອບຄົວ ບາງທີກໍສຳຄັນເກືອບສູສີກັບຄອບຄົວ ຫຼືວ່າໄປຄວບຄູ່ກັນກັບຄອບຄົວເລີຍເນາະ ກໍຄືເງິນ. ຖ້າວ່າຂາດເງິນໄປນີ້ ການດຳລົງຊີວິດແຕ່ລະມື້ນີ້ ທຸກມື້ນີ້ ທຸກວັນນີ້ເນາະ ຊິເຮັດອີ່ຫຍັງກໍຢ່າ ຊິເຮັດຊິສ້າງອີ່ຫຍັງກໍຢ່າເນາະ ຖ້າວ່າບໍ່ມີເງິນເຮັດບໍ່ໄດ້ ເວົ້າໄປແຕ່ປາກເປົ່ານີ້ບໍ່ໄດ້ເລີຍເນາະພີ່ນ້ອງເອີຍ ຄືວ່າຍາກຫຼາຍເນາະ. ຊິຈ້າງຄົນມາເຮັດນັ້ນເຮັດນີ້ກໍບໍ່ໄດ້ ຫຼືເຮັດເອງເຈົ້າຂອງກໍບໍ່ມີຕົ້ນທຶນ ຊິຊື້ອັນນັ້ນອັນນີ້ທີ່ເຈົ້າຂອງຄິດມາເຮັດກໍບໍ່ໄດ້ເນາະພີ່ນ້ອງເນາະ. ກໍຄືປັດຈຸບັນນີ້ສິ່ງສຳຄັນທີ່ຄວບຄູ່ກັບຄອບຄົວ ແລະກະດຳລົງຄອບຄົວໃຫ້ມັນຢູ່ໄດ້ ກໍຄືເງິນທີ່ຈະໝູນວຽນໃຊ້ແຕ່ລະມື້ ຫຼໍ່ລ້ຽງລູກເຕົ້າ ຄອບຄົວພໍ່ແມ່ເຮົານະ ໃຫ້ຢູ່ເຢັນເປັນສຸກ. ເພາະວ່າການທີ່ມີຄວາມສຸກນີ້ ມັນບໍ່ແມ່ນວ່າບ້ານນັ້ນຊິມີເຂົ້າມີນ້ຳກິນ ແລ້ວກະໄປຫາກັບເຂົ້າກັບນ້ຳກິນ ໄປຫາກັບເຂົ້າຢູ່ໂຄກຢູ່ປ່າໄດ້ ມັນກະແມ່ນຢູ່. ແຕ່ວ່າຄວາມສຸກອີກຢ່າງໜຶ່ງທີ່ສຳຄັນ ຖ້າວ່າເຮົາມີເງິນເພີ່ມເຕີມເຂົ້າມາອີກຈັກໜ້ອຍລະ ພໍໄດ້ຈັບໄດ້ຈ່າຍໄດ້ໃຊ້ໄດ້ສອຍ ແບບບໍ່ຂາດມືພໍປານໃດ ເວົ້າແລ້ວກໍໄດ້ ຢາກອີ່ຫຍັງກໍພໍໄດ້ຢູ່ໄດ້ກິນຫັ້ນນະ ຫຼືວ່າດົນໆເທື່ອ ຊື້ມາໃຫ້ກຳລັງໃຈ ຫຼືວ່າສູ່ລູກເຕົ້າໃນຄອບຄົວໄດ້ກິນ ຫຼືວ່າພໍ່ແມ່ໄດ້ກິນ ສ່ຳນີ້ກໍໂອເຄແລ້ວ. ມັນກໍເພີ່ມຄວາມສຸກມາໃຫ້ໄດ້ ແມ່ນບໍ່ພີ່ນ້ອງ? ມັນກໍເພີ່ມຄວາມສຸກໃຫ້ເຮົາໄດ້ໄປອີກເນາະ ການທີ່ເຮົາມີເງິນ. ນີ້ແຫຼະສິ່ງສຳຄັນທີ່ເຮົາຕ້ອງບອກລູກບອກຫຼານໃຫ້ຕັ້ງມົກຕັ້ງໃຈເນາະ ເວລາໄປເຮັດວຽກເຮັດງານບ້ານເພິ່ນເນາະ ບໍ່ແມ່ນວ່າເຮົາຊິໄປຫາປະສົບການຢ່າງດຽວເດ້ ຫາປະສົບການກໍອີກສ່ວນໜຶ່ງ ການຮຽນຮູ້ ການຈົດຈຳ ເພາະວ່າການທີ່ເຮົາໄປເຮັດວຽກເຮັດງານນີ້ ບາງທີເຮົາເຂົ້າໃຈເນາະວ່າມັນເພື່ອຊິໄດ້ເງິນແຕ່ລະບາດ ມັນເມື່ອຍມັນທໍ້ ບາງທີໄດ້ເງິນມາກໍຢາກໃຫ້ກຳລັງໃຈຕົວເອງ ກໍໄປຊື້ອັນນັ້ນອັນນີ້ກິນ ແລ້ວກໍໄປຊື້ຂອງຂວັນຕອບແທນທີ່ເຈົ້າຂອງມາຂາຍເຫື່ອຂາຍແຮງໃຫ້ກຳລັງໃຈເຈົ້າຂອງ ແມ່ນບໍ່? ອັນນີ້ເຂົ້າໃຈ ເພາະວ່າເຮົາກໍໄປຜ່ານໃນຈຸດນັ້ນນະ ເຄີຍໄປເຮັດໃນຈຸດນັ້ນມາ. ຫຼາຍໆຄົນເພິ່ນວ່າ ແຊັດມາ ຫຼືວ່າຄອມເມັນມາໃຫ້ບ່າວກ້ອງ ເພິ່ນເວົ້າເນາະວ່າ ບ່າວກ້ອງນີ້ຊິກັບໄທບໍ່? ຄືວ່ານີ້ ທາງນີ້ກັບແທ້ເນາະ ກໍຄືປີນີ້ຂໍເຮັດນາສາກ່ອນເນາະ ເພາະວ່າມີເງິນກ້ອນໜຶ່ງແຫຼະພີ່ນ້ອງເອີຍ. ມື້ນີ້ກະບໍ່ຮູ້ວ່າຊິໄປເຮັດຫຍັງ ເງິນກ້ອນໜຶ່ງນະ ບໍ່ແມ່ນກ້ອນໃຫຍ່ດອກ ກະເຫື່ອແຮງທີ່ໄປເຮັດວຽກເຮັດງານນີ້ແຫຼະເນາະ ແຕ່ກະຍັງບໍ່ຮູ້ວ່າຊິໄປລົງທຶນຫຍັງ ຊິເຮັດຫຍັງ ຍັງຄິດບໍ່ອອກ. ແຕ່ວ່າມື້ນີ້ກະຫຼັງສົງການແລ້ວເນາະພີ່ນ້ອງເນາະ ກະເປັນເຫດການປົກກະຕິແລ້ວເນາະ ເງິນກ້ອນນັ້ນກະຍັງບໍ່ທັນໄດ້ອອກຮົ່ວໄຫຼໄປໃສເນາະ ກະຄິດວ່າທີແລກນະຊິມາຊື້ເສົາມາເທຄານເຮັດເຮືອນທີແລກນະພີ່ນ້ອງເອີຍ ແຕ່ປຶກສາກັນມາກໍຍັງບໍ່ທັນລົງໂຕ ຖ້າວ່າເຮົາເຮັດເຮືອນບັດລົງນາເດ້ ບັດຊິເອົາເງິນມາໃສມາເຮັດ ເພາະວ່າມັນບໍ່ມີບ່ອນເຮັດບ່ອນຫາ ຖ້າລົງນາແລ້ວມັນມີແຕ່ເອົາເງິນເກັບນະມາຊື້ປຸຍ ປຸຍກໍບໍ່ຄ່ອຍໄດ້ໃຊ້ດອກ ມາຊື້ນ້ຳມູກນ້ຳມັນ ຫຼືຂອງຢູ່ຂອງກິນຕອນດຳໄຮ່ດຳນານີ້ແຫຼະ ຕອນລົງໄຮ່ລົງນາເນາະພີ່ນ້ອງເນາະ ມັນກໍມີປະມານນີ້. ແຕ່ວ່າບ່າວກ້ອງກໍຍັງຄິດບໍ່ທັນອອກຢູ່ວ່າຊິຊື້ຫຍັງ ຄັນຊິຊື້ອັນນັ້ນອັນນີ້ທີ່ລາຄາແບບເອົາໄປຕໍ່ຍອດໄດ້ ມັນກໍບໍ່ພໍຫັ້ນນະ ກໍຍັງຂາດຫຼາຍເລີຍເນາະ ຍັງຂາດຫຼາຍເລີຍເນາະ. ບໍ່ວ່າໃນໃຈເຈົ້າຂອງນີ້ ເພາະວ່າໃນໝູ່ບ້ານນີ້ພີ່ນ້ອງເອີຍ ເຂົາເຈົ້າ ຫຼືວ່າໃນຊຸມຊົນແຖວນີ້ ແຖວເຂດຊົນນະບົດບ້ານເຮົານີ້ເນາະ ເພິ່ນເຮັດໄຮ່ໃສ່ນາຫຼາຍ ໄຮ່ນາຕາກ້າບ້ານເພິ່ນຫຼາຍຄັກອີ່ຫຼີນີ້ ຫຼາຍແລ້ວກະຜົນຜະລິດບ້ານເພິ່ນນີ້ດີຫຼາຍເນາະ ດີຫຼາຍ ຜົນຜະລິດນີ້ດີຫຼາຍເນາະ. ຊາວບ້ານ ຊິເວົ້າຕົງໆຊະເນາະ ກະເພິ່ນຢູ່ໄດ້ຍ້ອນຂາຍເຂົ້າແຕ່ລະປີເນາະ ແຕ່ລະຄົວເຮືອນທີ່ເພິ່ນຢູ່ ພໍຢູ່ໄດ້ ເວົ້າແລ້ວກໍໄດ້ ແຕ່ວ່າຂອງບໍ່ທັນຂຶ້ນ ເພິ່ນວ່າພໍຢູ່ໄດ້ ແຕ່ວ່າ ຄ່າຄອງຊີບບໍ່ທັນຂຶ້ນນະ ພໍຢູ່ໄດ້ເພິ່ນວ່າ. ແຕ່ປັດຈຸບັນນີ້ກໍ ໂອ້ ຖູໆໄຖໆໄປ ໃຜກໍໄດ້ ເພາະວ່າຂອງມັນຂຶ້ນສູ່ຢ່າງສູ່ແນວເດ້ພີ່ນ້ອງ. ນີ້ແຫຼະເນາະ ເງິນເນາະ ມັນເຮັດໄດ້ ຈິນຕະນາການໄດ້ສູ່ຢ່າງ ເຮົາວ່າເງິນກໍໄດ້ ເຮັດໃຫ້ຄົນພໍຢູ່ພໍກິນກໍເຮັດໄດ້ ເຮັດໃຫ້ຄົນລວຍກໍໄດ້ ເງິນນີ້ ມັນສຳຄັນເກືອບສ່ຳ ຊິປຽບທຽບສ່ຳຄອບຄົວກໍບໍ່ໄດ້ ມັນຕ້ອງຄວບຄູ່ກັບຄອບຄົວເນາະພີ່ນ້ອງເນາະ. ເງິນນີ້ມັນຕ້ອງຄວບຄູ່ກັບຄອບຄົວ ຊິປຽບທຽບວ່ານ້ອຍກວ່າຄອບຄົວ ຫຼືວ່າຫຼາຍກວ່າຄອບຄົວກໍບໍ່ໄດ້ເງິນ. ເງິນມັນສຳຄັນເນາະ ມັນຕ້ອງຄວບຄູ່ກັບຄອບຄົວ ແລະກໍດຳລົງຊີວິດ ພາກັນໃຊ້ສອຍໃຫ້ມີຄວາມສຸກ ເວົ້າແລ້ວກໍໄດ້ ແລະກະໃຊ້ໃນສິ່ງທີ່ມັນຈຳເປັນເນາະພີ່ນ້ອງເນາະ. ເງິນບໍ່ແມ່ນວ່າມັນອີ່ຫຍັງເດ້ ມັນຫາຍາກຄັກອີ່ຫຼີ ຫຼືວ່າຢາກເຮັດຢາກສ້າງອັນນັ້ນອັນນີ້ເນາະ. ສິ່ງທີ່ບ່າວກ້ອງເນາະ ວາດຝັນໄວ້ເລີຍ ຕອນທີ່ກ່ອນຊິລົງໄປເຮັດງານປະມານ 2 ປີ 2 ປີກ່ອນ ຄິດວ່າຢາກຊື້ອັນລົດໄຖ ລົດໄຖສີເຂົ້ານະພີ່ນ້ອງ ລົດໄຖສີເຂົ້າ. ເພາະບ້ານເພິ່ນນີ້ ເຂົາເຈົ້າໄຮ່ນາຕາກ້າຫຼາຍ ຄືພີ່ນ້ອງເຫັນນີ້ແຫຼະ. ຍາມຈັກໜ້ອຍນີ້ ຍາມຝົນຕົກນີ້ຄົນເຕັມເນາະ ເຂົາເຈົ້າແຕ່ລະຄົນກໍລົງເຮັດໄຮ່ໃສ່ນາ ແລະໄຖນາໄວ້ ໄຖນາຫອກນາຮຸດ ໄຖຕະກອກຕະກ້າໄວ້ຕຽມເນາະ ແລ້ວກໍມາຕຽມໄມ້ເຮັດອັນຕະກອກຕະກ້ານີ້ ອ້ອມຕະກ້າໄວ້. ງົວຄວາຍກໍເລີ່ມລ້ຽງກັນແລ້ວບັດນີ້ເນາະພີ່ນ້ອງເນາະ. ກະຍາມໄຮ່ຍາມນາກໍຊິເຫັນຄົນຫຼາຍຄຶກຄື້ນແດ່ ຖ້າຍາມແລ້ງຄົນຊິໄປຢູ່ແຖວດົງ ຄົນໄປຢູ່ດົງ ຢູ່ໄຮ່ໃຜໄຮ່ມັນ. ແລ້ວກະຍາມກ່ຽວເຂົ້າກ່ຽວນ້ຳກໍເຕັມອີກພີ່ນ້ອງ ກ່ຽວເຂົ້າກ່ຽວນ້ຳແລ້ວກໍພຸ້ນ ທາງດົງພຸ້ນລະເຕັມບັດນີ້ ປູກຢາງປູກມັນ. ມື້ນີ້ບ່າວກ້ອງກໍໄປຕຽມ ຊິລົງມືປູກມັນພີ່ນ້ອງເອີຍ ສວນດົງເນາະ ສວນໃນບ້ານນີ້ແລ້ວແລ້ວເນາະ ສວນໃນບ້ານກໍປະມານ 3-4-5 ໄຮ່ເນາະ ຂອງຜູ້ເຖົ້າເນາະ. ອັນນັ້ນກະສວນທາງນັ້ນກະສວນຮ່ວມກັນເນາະ ຂອງພໍ່ເຖົ້າຂອງເຮົາກໍສ່ຳກັນເນາະພີ່ນ້ອງເນາະ. ເຮົາກໍລົງທຶນຫຼາຍໆຢ່າງ ພໍ່ເຖົ້າລາວກໍຢາກໃຫ້ໄດ້ໃຫ້ດີເນາະ ກໍຫຼາຍໆໄຮ່ຢູ່ທັງອັນນັ້ນພີ່ນ້ອງເອີຍ. ດຽວມື້ອື່ນດຽວຊິພາພໍ່ແມ່ພີ່ນ້ອງໄປເບິ່ງເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ທີ່ບ່າວກ້ອງມາເວົ້າກໍສິ່ງສຳຄັນເນາະ ແລ້ວທຸກຄົນນະຄິດວ່າຈັ່ງໃດເນາະ ທີ່ບ່າວກ້ອງເວົ້າມາ ພີ່ນ້ອງໃຫ້ຄວາມຄິດເຫັນນຳກັນດູ. ເພາະວ່າເຮົາແຕ່ລະມື້ບໍ່ແມ່ນຫຍັງເດ້ ສິ່ງແວດລ້ອມທີ່ຢູ່ແຕ່ລະມື້ນີ້ ແຕ່ລະເວັນນີ້ ທີ່ບ່າວກ້ອງເຫັນຜ່ານໄປຜ່ານມາແຖວໝູ່ບ້ານ ບາງຄົນ ຄົນບໍ່ມີຄອບຄົວ ຢູ່ຄົນດຽວ ເຂົາເຈົ້າເປັນຫຍັງເຈົ້າຄືໄດ້ຢູ່ຄົນດຽວນະ ເບິ່ງນະ ມັນມີເຫດຜົນຕົວະພີ່ນ້ອງ. ອັນໜຶ່ງລູກຖິ້ມ ເມຍຖິ້ມ ຜົວຖິ້ມ ປະກັນນະ ຕ່າງຄົນຕ່າງໄປ ບໍ່ຖາມຂ່າວຖາມຄາວກັນ ມັນມີເຫດຜົນອີ່ຫຍັງ ມັນມີປັດໄຈອີ່ຫຍັງ ຄົນຄືຈາກກັນ ມັນມີຕົວະພີ່ນ້ອງ ມັນມີ. ບາງຄົນບໍ່ມີເງິນມີຄຳ ຊິລ້ຽງດູລູກເມຍ ຕົວເອງໄປເຮັດໂຕເລີຍເຊີເລີຍເຊີຍ ບາງທີເງິນກໍພໍເຫຼືອພໍເລຍຖົງ ເວົ້າກໍໄດ້ ເວົ້າຈັ່ງຊີ້ຊະ ພໍໄດ້ຈຸນເຈືອຄອບຄົວເລັກໆນ້ອຍໆ ແຕ່ລະມື້ກຸ້ມໆໄປ ບາງທີກໍບໍ່ກຸ້ມຊ້ຳ ແຖມຕົວເອງໄປເຮັດໂຕເລີຍເຊີເລີຍເຊີຍ ບາງທີກໍໄດ້ ລູກເມຍກໍເລີຍບໍ່ຢູ່ນຳ. ນີ້ເຫດຜົນມັນບໍ່ໄດ້ມີຫຍັງຫຼາຍເນາະ. ບາງທີເງິນນີ້ສຳຄັນທີ່ສຸດເນາະ. ບາງທີຄົນລວຍເຂົາເນາະ ເຂົາຊິກິນຊິດື່ມຫຼືຈັ່ງໃດເນາະ ມັນກະ ມັນຈິນຕະນາການໄດ້ ມັນເຮັດບັນດານໄດ້ໃຫ້ລູກເມຍມີຄວາມສຸກ ຖືວ່າເຮົາຊິໄປກິນໄປດື່ມ ເລີຍເຊີເລີຍເຊີຍ ໄປຫຼິ້ນໄປທ່ຽວ ບາງທີມັນຢູ່ໄດ້ເດ້ ຜູ້ຍິງ ຫຼືຄອບຄົວ ຫຼືລູກເຮົາກໍໄດ້ ຢູ່ໄດ້ຢູ່ໄດ໋ ບາງຄົນນະ. ບາງຄົນເຂົາກໍອາດຊິເບື່ອໜ່າຍ ເຂົາອາດຊິໄປ ແຕ່ວ່າບາງຄົນທີ່ເຂົາເຈົ້າ ຖ້າວ່າຈາກໄປນີ້ ມັນຊິໄປເຮັດໄປຫາອີ່ຫຍັງ ບາງຄົນເຂົາກໍບໍ່ຢາກໄປເດ້ພີ່ນ້ອງ. ເຂົາກໍຢາກຢູ່ ຢູ່ໄປຊະ ເຂົາມີເງິນມີຄຳໃຫ້ໃຊ້ ນີ້ມັນມີຄວາມດຶງດູດ ນີ້ຄືເງິນມັນສຳຄັນທີ່ສຸດເດ້ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າມັນຊິເວົ້າວ່າຄວບຄູ່ ຫຼືວ່າປຽບທຽບວ່າໜ້ອຍກວ່າຄອບຄົວ ຫຼືວ່າຫຼາຍກວ່າຄອບຄົວ ສຳຄັນກວ່າຄອບຄົວ ຫຼືວ່າສຳຄັນໜ້ອຍ ຫຼືສຳຄັນຫຼາຍກໍບໍ່ຮູ້ເນາະພີ່ນ້ອງເນາະ. ແຕ່ວ່າບ່າວກ້ອງວ່າສຳຄັນເລີຍແຫຼະເນາະ ກໍຄືເງິນສຳຄັນທີ່ສຸດ. ຊິເຮັດຫຍັງດົນບັນດານອີ່ຫຍັງກໍໄດ້ເນາະ ເງິນດົນບັນດານໃຫ້ໄດ້ທຸກຢ່າງເນາະ. ນີ້ແຫຼະ ຢາກໃຫ້ກຳລັງໃຈຄົນທີ່ໄປເຮັດວຽກເຮັດງານ ຫຼືພີ່ນ້ອງລາວເຮົາຢູ່ຕ່າງປະເທດ ຫຼືພີ່ນ້ອງ ໄທເຮົາທີ່ໄປເຮັດງານຢູ່ຕ່າງແດນຕ່າງຫຍັງ ທີ່ຕິດຕາມບ່າວກ້ອງ ທີ່ເຫັນຄລິບນີ້ເນາະ ພີ່ນ້ອງເນາະ ໃຫ້ກຳລັງໃຈກັນເນາະ ອົດເອົາ ສູ້ເອົາເນາະ ເພື່ອກັບມາບ້ານເຮົາໃຫ້ມັນມີເງິນມີຄຳ ເຮັດນັ້ນເຮັດນີ້ ດົນບັນດານທີ່ນາທີ່ຫຍັງເຮົາໃຫ້ເປັນແຜ່ນພື້ນດິນທອງເນາະ ຊິເຮັດຊິສ້າງຫຍັງມາໃຫ້ມີພື້ນຖານ ໃຫ້ມີເງິນມີຄຳ ເວົ້າແລ້ວກໍໄດ້ ມັນຊິເຮັດຫຍັງກະໄດ້ເບິດເນາະ ຖືວ່າຊິຫຼຸບຊິຈົມ ຖ້າວ່າມີເງິນຮອງຮັບເອົາ ມັນກໍໂອເຄເດ້ພີ່ນ້ອງເອີຍເນາະ ເພາະວ່າບ້ານເຮົາ ເພາະວ່າຊິເຮັດອີ່ຫຍັງນີ້ ຊິພິກແຜ່ນພື້ນດິນນີ້ ຢາກໃຫ້ມັນເປັນໝາກເປັນໜ່ວຍ ກໍຕ້ອງມີເງິນ ຖ້າບໍ່ມີເງິນ ຊິເອົາຈອບຂຸດນີ້ ຈັກປີໃດມັນຊິແລ້ວ ແມ່ນຢູ່ ແຕ່ພໍ່ແຕ່ແມ່ເພິ່ນພາກັນເຮັດກັນສ້າງແບບນັ້ນ ແລ້ວພໍ່ແມ່ເພິ່ນເຮັດເພິ່ນສ້າງໃນຍຸກນັ້ນ ເພິ່ນບໍ່ໄດ້ຄິດຫຍັງມາກມາຍ ເພິ່ນຄິດແຄ່ວ່າ ເພິ່ນຢູ່ໄດ້ ລ້ຽງລູກລ້ຽງເຕົ້າໄດ້ ຕອນນັ້ນ ໃນສະໄໝນັ້ນ ແຕ່ສະໄໝນີ້ມັນຄວບຄູ່ກັບຄວາມຈະເລີນເນາະ ຄວບຄູ່ກັບທັນສະໄໝ ສິ່ງຍົວະຍຸເຂົ້າມາເນາະ ເຮົາຈຳເປັນຕ້ອງໃຊ້ເງິນບັດນີ້ ແມ່ນບໍ່ພີ່ນ້ອງ? ເງິນຄືເປັນຈຸດທີ່ສຳຄັນທີ່ສຸດກໍວ່າໄດ້ເນາະ ທີ່ຈະຂັບເຄື່ອນທຸກຢ່າງເນາະ ແລ້ວກໍເງິນຄືສິ່ງທີ່ປູທາງໃຫ້ຄົນໄດ້ເດີນໄດ້ຍ່າງ ໃຫ້ເປັນລະບົບລະບຽບກໍໄດ້ເນາະ ຫຼືຈະເຮັດໃຫ້ເປັນຫຍັງ ດົນບັນດານໃຫ້ເປັນຫຍັງກໍໄດ້ເນາະ ພີ່ນ້ອງເນາະ. ແຕ່ສຳລັບບ່າວກ້ອງວ່າເງິນສຳຄັນເນາະ ສຳຄັນ ຈະເຮັດໃຫ້ຄອບຄົວມີຄວາມສຸກ ຈະເຮັດໃຫ້ຄອບຄົວມີຄວາມທຸກ ຫຼືຈະໃຫ້ໝູ່ຄູ່ມາຢູ່ມາຫາຫຼວງຫຼາຍນີ້ ໂອ້ຍ ບໍ່ຍາກ ຄັນວ່າມີເງິນ ຈັກຜູ້ໃດຜູ້ຢ່າເນາະ ອັນນີ້ກໍໄດ້ເນາະ ພີ່ນ້ອງເນາະ. ແຕ່ຈະເຮັດຈະສ້າງອີ່ຫຍັງກໍຕ້ອງ ເຮົາຕັ້ງມົກຕັ້ງໃຈເອົາ ຄົນເວົ້າຢູ່ນີ້ກໍພໍນີ້ແຫຼະພີ່ນ້ອງເອີຍ ແຕ່ເວົ້າໃຫ້ສູ່ກັນຟັງຊື່ໆເນາະ. ຄົນທີ່ເວົ້າຢູ່ນີ້ກໍບໍ່ໄດ້ມີປະສົບຄວາມສຳເລັດອີ່ຫຍັງ ຫາເຊົ້າກິນຄ່ຳຄືກັນ ແຕ່ເຮົາມາເວົ້າຄວາມສຳຄັນ ເວົ້າສູ່ກັນຟັງເນາະພີ່ນ້ອງເນາະ. ບາງທີພໍ່ແມ່ພີ່ນ້ອງກຳລັງເມື່ອຍກຳລັງທໍ້ ເວົ້າແລ້ວກໍໄດ້ ເຫັນຄລິບນີ້ ນີ້ເບິ່ງໄຮ່ນາຕາກ້າບ້ານເຮົາມັນແລ້ງເນາະ ຖ້າຢາກໃຫ້ແຜ່ນພື້ນດິນນີ້ມັນເປັນທອງເນາະ ກໍເອົາເງິນເອົາຄຳມາພິກແຜ່ນດິນບ້ານເຮົາເມືອງເຮົາ ໃຫ້ມັນຈະເລີນ ຮຸ່ງເຮືອງເຫຼືອງເຫຼື້ອມເນາະພີ່ນ້ອງເນາະ. ເພາະວ່າເງິນມັນສຳຄັນອີ່ຫຼີເນາະ ເຮັດໄດ້ສູ່ຢ່າງເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະພີ່ນ້ອງເນາະ ທາງໄທ ທາງຕ່າງປະເທດ ຫຼືໂຊນໃດທີ່ຄົນລາວຄົນໄທທີ່ເພິ່ນຟັງແລ້ວເພິ່ນເຂົ້າໃຈ ແລ້ວເພິ່ນກະແວະມາໃຫ້ກຳລັງໃຈບ່າວກ້ອງເນາະພີ່ນ້ອງເນາະ. ເພາະທຸກຢ່າງເນາະ ຊິຂັບເຄື່ອນໄດ້ເນາະ ເງິນ ກຳລັງໃຈຈາກຄອບຄົວ ຊິເຮັດຊິສ້າງຫຍັງກະສຳຄັນຄືກັນເນາະພີ່ນ້ອງເນາະ ແຕ່ມັນລະສຳຄັນຄົນລະແບບຢ່າງ ຄົນລະເລເວວເນາະພີ່ນ້ອງເນາະ ຄິດວ່າຈັ່ງຊັ້ນໃດເນາະ. ເອົາ ໂອເຄພີ່ນ້ອງ ຂອບໃຈຫຼາຍໆ ຂອບຄຸນຫຼາຍໆຄັບ.